ນີ້ເຮົາຊິມາສາທິດວິທີການປ່ຽນກົ້ນສາກ ປ່ຽນກ້ອງໜ້າຂອງໂທລະສັບລຸ້ນ Huawei Nova 2i ເນາະ. ແມ່ນເຮົາຊິຕ້ອງຫານັອດສອງໂຕທາງກົ້ນອອກກ່ອນ, ຫຼັງຈາກນັ້ນກໍມີການຖອດຖາດຊິມອອກ ແລ້ວໃຊ້ຕົວງັດໜ້າຈໍ ງັດຝາຫຼັງອອກ. ຕອນແກະແມ່ນຕ້ອງຄ່ອຍໆແກະ ເພາະຊິມີສາຍແພເຊັນເຊີລາຍນິ້ວມື ເພາະເຮົາຕ້ອງລະວັງ ບໍ່ຢ້ານມັນຂາດ. ໂທລະສັບລຸ້ນນີ້ແມ່ນເຮົາໄດ້ມ້າງໄວ້ແລ້ວ. ອັນແລກທີ່ເຮົາຊິມາປ່ຽນກໍຄືກ້ອນແບັດກ່ອນ. ອັນແລກຕ້ອງເຮັດກໍຄືຖອດສາຍແພສະແກນລາຍນິ້ວມືອອກກ່ອນເນາະ. ກົ້ນສາກແມ່ນເຮົາຕ້ອງໄດ້ປ່ຽນຕົວຈັບສາຍແພແບັດທາງລຸ່ມອອກກ່ອນ ທີ່ມັນຕິດກັບບອດ. ມັນຊິມີນັອດສອງໂຕເນາະ, ນັອດໂຕໜຶ່ງແມ່ນມັນຫຼວມ ແລ້ວມັນເຫ່ຍ. ແມ່ນເຮົາຕ້ອງໄດ້ຫັນໂຕນີ້ອອກກ່ອນ, ຫຼັງຈາກນັ້ນກໍໃຊ້ແໜບດຶງ. ຫຼັງຈາກນັ້ນກໍມີຫັນນັອດທາງລຸ່ມອອກ. ນັອດໂຕນີ້ນຳ. ຫຼັງຈາກນັ້ນກໍໃຊ້ແໜບດຶງສາຍສັນຍານອອກກ່ອນ. ຄ່ອຍໆດຶງເນາະ. ຫຼັງຈາກນັ້ນກໍໃຊ້ແໜບດຶງສາຍແພແບັດອອກ ທີ່ມັນຕິດກັບກົ້ນສາກເນາະ. ໃຊ້ໂຕນີ້ງັດທາງຂ້າງກໍໄດ້, ໃຊ້ແໜບງັດທາງຂ້າງໂຕນີ້ກໍໄດ້. ຄ່ອຍໆງັດເນາະ. ແມ່ນການປ່ຽນກົ້ນສາກໃໝ່ກໍເບິດສ່ຳນີ້ເນາະ. ນີ້ເນາະ ແມ່ນເຮົາຊື້ມາມັນຊິເປັນແບບນີ້ເລີຍ, ເຮົາສາມາດປ່ຽນໄດ້ເລີຍ. ແຕ່ວິທີປະກອບໃສ່ກໍແມ່ນເຮັດຄືເກົ່າ, ໂດຍແມ່ນຊື້ມາແມ່ນໃສ່ໃນນີ້ເລີຍ. ເພາະມັນຊິມີຮູຂາວໆ ຊິເປັນລັອກລົງເລີຍເນາະ, ໂຄ້ມລົງ ແລ້ວໃສ່ນີ້ລົງຄືນ. ນີ້ແຫຼະ ໃຊ້ແໜບເນາະ ຈັບສາຍສັນຍານໂຄ້ມລົງບ່ອນເກົ່າຂອງມັນ. ມັນຊິມີສຽງດັງເວລາເຂົ້າ. ສາຍແພແບັດເຕີຣີກໍຕ້ອງໃສ່ບ່ອນເກົ່າ. ຊິມາຫັນນັອດໃສ່ບ່ອນຈັບທາງລຸ່ມກ່ອນ ເພື່ອໃຫ້ມັນຈັບໂຕ. ຫຼັງຈາກນັ້ນເອົາໂຕຈັບກັນສັ່ນເນາະ ໃສ່ບ່ອນເກົ່າຂອງສາຍແພແບັດເຕີຣີ ສາຍແພແບັດ. ມັນຊິມີລັອກເນາະ ຮູນ້ອຍໆຢູ່ນີ້ ເຂົ້າລັອກມັນຊິມີສຽງ. ແມ່ນແບບໂຕມັນເຫ່ຍນະ ຄືເຮົາມາໃສ່ຄືນແລ້ວ. ແມ່ນການປ່ຽນກົ້ນສາກກໍມີແຕ່ເບິດສ່ຳນີ້ເນາະ. ຫຼັງຈາກນັ້ນເຮົາກໍປະກອບກັບຄືນເນາະ. ແມ່ນປະກອບກັບຄືນ ແມ່ນເຮົາຕ້ອງໄດ້ຕໍ່ສາຍແພເຊັນເຊີລາຍນິ້ວມືກ່ອນເນາະ. ໃສ່ກັບລົງບ່ອນເກົ່າເນາະ. ຫຼັງຈາກນັ້ນກໍໃສ່ຕົວຈັບສາຍແພລາຍນິ້ວມື. ຫັນນັອດກັບຄືນເນາະ. ແມ່ນແລ້ວ ເຮົາຊິເອົາ ເຮົາກໍປະກອບຝາຫຼັງກັບຄືນເລີຍ. ຫຼັງຈາກປະກອບຝາຫຼັງກັບຄືນແລ້ວ ເຮົາຕ້ອງໄດ້ຫັນນັອດສອງໂຕກັບຄືນ ເພື່ອໃຫ້ຄວາມແໜ້ນຂອງໂທລະສັບເນາະ. ໃສ່ຖາດຊິມກັບຄືນ ມັນກະປ່ຽນຂອງເຮົາກະເບິດສ່ຳນີ້ເນາະ.